ມີລົດໃຜເປັນແບບນີ້ບໍ່? ເວລາຄ້ຳຂາຄູ່ຂຶ້ນແລ້ວ ແລ້ວບິດກະແຈເນາະ ເປີດກະແຈ ບິດຄັນເລັ່ງຈັ່ງຊີ້ນະ ລໍ້ໝູນປົກກະຕິ ປິ່ນປົກກະຕິ ແຕ່ພໍເອົາຂາຄ້ຳລົງປຶບຈັ່ງຊີ້ນະ ເຮົາຂຶ້ນຂີ່ເນາະ ມັນຂີ່ບໍ່ຢາກໄປ ບໍ່ມີແຮງ ມີສຽງດັງກັກໆໆໆ ແບບ ໄປເລີຍ. ສາເຫດມັນຕີງ່າຍໆໄດ້ເປັນສອງສາເຫດ ອັນໜຶ່ງຄືເປັນນຳປຸ່ມຕົວ P ແຕ່ວ່າປຸ່ມຕົວ P ນີ້ໃຊ້ໄດ້ປົກກະຕິເນາະ ບໍ່ມີບັນຫາຫຍັງເນາະ ເພາະວ່າກົດຢຸດກົດເປີດໄດ້. ຖ້າເປັນຕົວ P ສາຍຂອງຕົວ P ມັນຈະຫຼວມເນາະ ແຕ່ຕົວນີ້ບັນຫານີ້ໜ້າຈະເປັນທີ່ກ້ອນໝໍ້ໄຟ ຫຼື ກ້ອນແບັດຫັ້ນເນາະ ມັນເສື່ອມໜ່ວຍໃດໜ່ວຍໜຶ່ງນີ້ແຫຼະ ມັນຈະບໍ່ເສື່ອມຮອດສອງໜ່ວຍສາມໜ່ວຍດອກ. ເຮົາມາແກະແລ້ວກະວັດເບິ່ງ ຖ້າໃຫ້ດີແທ້ໃຫ້ມີເຄື່ອງວັດຕົວນີ້ເນາະ ເຄື່ອງວັດຄຸນນະພາບຂອງໝໍ້ໄຟ. ໂຕນີ້ມັນຈະຮູ້ຄ່າແຮງດັນ ຮູ້ຄ່າຄວາມຕ້ານທານ ແລະ ຄຸນນະພາບຂອງໝໍ້ໄຟ. ແຕ່ຖ້າຜູ້ໃດບໍ່ມີນີ້ ໃຊ້ມິເຕີວັດກໍໄດ້ ວັດຫາແຮງດັນມັນ ປັບມິເຕີໄປທີ່ 200 ເອົາມິເຕີໄປຈ້ຳຂົ້ວລົບຂົ້ວບວກຂອງແຕ່ລະກ້ອນ ວ່າມີກະແສ ມີກ້ອນໃດທີ່ແຮງດັນມັນຕ່ຳ. ຖ້າໝໍ້ໄຟປົກກະຕິມັນຢູ່ທີ່ 12.4 12.6 ຂຶ້ນໄປ ບາງກ້ອນຄ່າດີແດ່ກະ 13 ຄືກ້ອນນີ້ກະ 13.1 ກ້ອນນີ້ 12.9 ກ້ອນນີ້ 13.1 ກ້ອນນີ້ 13.0 ເຮົາເຫັນລະ ກ້ອນນີ້ມີ 11.0 ຄືວ່າເປັນກ້ອນນີ້ເນາະ ທີ່ພາໃຫ້ໝູ່ເສື່ອມນຳ ຄືກ້ອນໜຶ່ງໄປແລ້ວມັນກໍຈະໄປໝົດເລີຍ ເພາະວ່າລະບົບມັນຈະຕີຄ່າເປັນລວມເລີຍ ລົບ 48 ແຕ່ວ່າບາງໜ່ວຍນີ້ແທກກະ 12 ໝົດ. ຄັນເຮົາຢາກຮູ້ລະ ເຮົາບິດຄັນເລັ່ງເບິ່ງ ເປີດກະແຈບິດຄັນເລັ່ງນະ ແທກເບິ່ງນະ ຖ້າໂວນມັນຕົກຈັ່ງຊີ້ ສະແດງວ່າໜ່ວຍນັ້ນມັນເສື່ອມ ເພາະບາງໜ່ວຍມັນຄິດຕົວະ ເຂົາເອີ້ນໂວນລອຍ ແທກ 12 ຢູ່ ແຕ່ວ່າເຮົາຂີ່ໄປແລ້ວມັນຕົກຈັ່ງຊີ້ນະ. ອັນນີ້ກໍມີວິທີວັດແທກ ກໍມີແຕ່ວ່າເຮົາຈ້ຳໃສ່ແຕ່ລະໜ່ວຍ ແຕ່ລະໜ່ວຍ ແລ້ວກໍບິດຄັນເລັ່ງເບິ່ງ ຖ້າມັນຕົກລົງຈາກ 11 12 ບໍ ລົງເຫຼືອ 7 8 ໜ່ວຍນັ້ນຖືວ່າເສື່ອມ. ເບິ່ງໜ່ວຍດີໆເນາະ 12.8 ຄັນເຮົາບິດຄັນເລັ່ງມັນລົງແຕ່ 12.7 ຫຼື 12.6 ມັນຈະບໍ່ລົງຫຼາຍ. ໜ່ວຍອື່ນຄືກັນ ຫຼຸດປະມານ 0.1 ໂວນນີ້ ຖ້າໝໍ້ໄຟບໍ່ດີກະຫຼຸດລົງ 0.2 ຍັງໃຊ້ໄດ້ຢູ່ ແຕ່ຖ້າຫຼຸດລົງຮອດ 2 ໂວນ 3 ໂວນ ແບບຊີ້ນະ ຈາກ 10 ເຫຼືອ 6 7 8 ຫຼືຈາກ 13 ເຫຼືອ 8 9 ຈັ່ງຊີ້ ອັນນີ້ໝໍ້ໄຟເສື່ອມ ມີແຕ່ເຮົາປ່ຽນໜ່ວຍດຽວ. ຫຼາຍຄົນອາດຄິດວ່າ ອ້າວ ໝໍ້ໄຟຊື້ມາພ້ອມກັນ ມັນຄືເສື່ອມບໍ່ພ້ອມກັນ. ມັນເກີດຈາກຂະບວນການຜະລິດ ແຕ່ລະໜ່ວຍມັນຜະລິດບໍ່ພ້ອມກັນ ໃນອຸນຫະພູມທີ່ຕ່າງກັນ. ບາງໜ່ວຍກະອຸນຫະພູມເໝາະສົມ ມັນກະທົນແດ່ເນາະ ແລະ ອັນສອງມາ ເວລາເຂົາມາເກັບໄວ້ສາງ ມັນຄ້າງສາງນີ້ເນາະ ບາດນີ້ໜ່ວຍໃໝ່ໄດ້ຂາຍ ໜ່ວຍເກົ່າບໍ່ໄດ້ຂາຍ ເຂົາເລີຍມາປົນ ເອົາມາປົນ ອາດຈະເອົາໜ່ວຍໜຶ່ງມາປົນ ເພື່ອໃຫ້ໄດ້ຂາຍອອກ. ເວລາຖອດອອກໃຫ້ເບິ່ງເນາະ ຂົ້ວລົບຂົ້ວບວກຢູ່ທາງໃດ ຖ້າບໍ່ຈື່ກໍໃຫ້ໝາຍໄວ້ ຕ້ອງຕໍ່ໃຫ້ມັນຖືກເດ້ ຖ້າຕໍ່ບໍ່ຖືກນີ້ ໂອກາດໃນການໄໝ້ຂອງກ່ອງຄວບຄຸມ ແລະ ລົດໄຟຟ້າໄໝ້ໄດ້ ຄືຊັອດໄປທັງຕົວລົດເລີຍ. ສາຍໄຟທີ່ເອົາອອກມາພະຍາຍາມເກັບໄວ້ ຢ່າໃຫ້ມັນໄປແຕະໂຄງ ຫຼືວ່າແຕະສ່ວນບວກສ່ວນລົບຕົວອື່ນ ດຽວມັນຊັອດຂຶ້ນມາເນາະ ມັນແຕກຂຶ້ນມາ ອັນຕະລາຍ. ອັນນີ້ເຮົາຖອດອອກມາເນາະ ໜ່ວຍທີ່ມັນບໍ່ໄດ້ ໜ່ວຍທີ່ບໍ່ໄດ້ ມັນຈະບວມ ມັນຈະໂປ່ງຂຶ້ນມາທາງຂ້າງ ເກີດຈາກການໃຊ້ງານ. ໜ່ວຍອື່ນກໍອາດຈະໂປ່ງ ແຕ່ວ່າມັນຍັງໃຊ້ໄດ້ຢູ່. ເອົາໜ່ວຍໃໝ່ມາປ່ຽນ ໂຕນີ້ 12 ໂວນ 100 ແອມ ເປັນໝໍ້ໄຟແສງສະຫວ່າງ. ປ່ຽນໄດ້ບໍ່? ກໍໄດ້ ແຕ່ວ່າໝໍ້ໄຟໂຕພວກນີ້ມັນຮັບກະແສກະຊາກບໍ່ສູງ ແຕ່ວ່າເຮົາສາມາດໃຊ້ໄດ້. ອັນນີ້ເຈົ້າຂອງເພິ່ນວ່າໃຫ້ເອົາມາໃຊ້ປ່ຽນໄດ້ເລີຍ ເພິ່ນບໍ່ຢາກຊື້ໜ່ວຍໃໝ່ ເພິ່ນມີໜ່ວຍເກົ່າແລ້ວເອົາໜ່ວຍເກົ່າມາປ່ຽນ. ມາແທກເບິ່ງແຮງດັນ 13.3 ວ່ານີ້ກໍໝໍ້ໄຟຈາກລົດເນາະ ໄປຫາສາກ. ເຮົາມາວັດເບິ່ງຄ່າຕ້ານທານວ່າມັນຈະມີແຮງດັນເທົ່າໃດ ຄຸນນະພາບມີຈັກເປີເຊັນ. ໃນການວັດຂ້ອຍຈະເອົາໃສ່ເຄື່ອງໂຕວິເຄາະແບັດເຕີຣີນີ້ ວັດໃຫ້ເບິ່ງ. ກຳລັງເທສ ສຸຂະພາບ 60 ເປີເຊັນ ຄ່າ CA 155 ແຮງດັນ 13 ຄ່າຕ້ານທານ 19 ຖືວ່າຍັງດີເນາະ. ຄັນຕ່ຳກວ່າ 20 ຖືວ່າດີແລ້ວ ໝໍ້ໄຟນີ້ຍັງດີ ຕ່ຳກວ່າ 20. ຄັນຢູ່ໃນລະດັບ 20 ຫາ 30 ຢູ່ປານກາງ. ຄັນສູງກວ່າ 30 ນີ້ ໝໍ້ໄຟເລີ່ມເສື່ອມຫຼາຍແລ້ວ ເອົາມາໃຊ້ກໍບໍ່ທົນ ແລ້ວກະກະແສກໍບໍ່ຢາກອອກດີເວລາເຮົາເອົາມາໃຊ້. ເວລາເຮົາລົງ ໃຫ້ສັງເກດເບິ່ງຂົ້ວລົບຂົ້ວບວກໃຫ້ດີ ຢ່າຕໍ່ຜິດເດັດຂາດ. ມັນກະແສ DC ຄືກະແສຕົງ ບວກກໍຕ້ອງບວກ ລົບກໍຕ້ອງລົບ. ການຕໍ່ແບບນີ້ມັນຕໍ່ລຽນ ເພື່ອໃຫ້ແຮງດັນມັນເພີ່ມ ແຕ່ວ່າແອມມັນຢູ່ທໍ່ເກົ່າ. ເຮົາຕໍ່ຂົ້ວໜຶ່ງກ່ອນເນາະ ຫຼັງຈາກນັ້ນເຮົາມາຕໍ່ຂົ້ວທີສອງ. ຂົ້ວທີສອງນີ້ ເວລາເຮົາຈຸໃສ່ເນາະ ມັນເປັນໄຟຄົບວົງຈອນ ມັນຈະມີກະແສໄຟແຕກອອກມາ. ບໍ່ຕ້ອງຕົກໃຈເນາະ ມັນເປັນກະແສໄຟໂຫຼດເຂົ້າກ່ອງ. ໂຕນີ້ມັນບໍ່ມີເບຣກເກີເນາະ ເບຣກເກີມັນເສຍ ເບຣກເກີມັນຮົ່ວ ກໍເລີຍຕໍ່ຕົງເລີຍ ແລ້ວກໍປະກອບເຂົ້າ. ເອົາມາຂີ່ລອງເບິ່ງເນາະ ໃຫ້ລອງມາຂີ່ລອງເບິ່ງວ່າມັນຊິໄດ້ບໍ່. ໃຫ້ອີ່ພໍ່ເພິ່ນຂີ່ຂຶ້ນພູລອງເບິ່ງ. ບິດຂຶ້ນ ກໍຂຶ້ນໄດ້ເນາະ ຂຶ້ນໄດ້ປົກກະຕິ. ຕອນນີ້ມີແຕ່ສະແດງວ່າເປັນໝໍ້ໄຟ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈ. ຂໍຂອບໃຈ.